ເນາະ ສະບາຍດີ ເຮົາຊິມານຳໃຊ້ສູດເນາະ ສູດໃນການຄິດໄລ່ຄືຕົວນີ້ເນາະ. ເຮົາຈະມາຄິດໄລ່ໂດຍການທີ່ເຮົາພິມລະຫັດຂອງສິນຄ້າເນາະ ຄືຕົວນີ້ ຕົວຢ່າງຄອມ ພິມຄອມແລ້ວຢາກໃຫ້ມັນອອກ ເຮົາຢາກພິມລະຫັດຂອງຄອມເຂົ້າໄປເນາະ ພິມຄອມແລ້ວມັນອອກວັນເດືອນປີ ແລ້ວກະໂມເດວ ແລ້ວກະຈຳນວນ ແລ້ວກະຈຳນວນອອກເນາະ. ກໍຄືເຮົາພິມແຕ່ຄອມເຂົ້າໄປ ແລ້ວເຮົາໃຫ້ຂໍ້ມູນມັນອອກມາ ໃຫ້ຂໍ້ມູນສິນຄ້າມັນອອກມາເບິດຄືແນວນີ້ເນາະ ເບິດທຸກລາຍການ ແລ້ວໝົດທຸກຄ່າຂອງມັນນີ້ເນາະ. ບາດນີ້ຄືການໃຊ້ສູດ ຄືການໃຊ້ສູດເຮົາເນາະ ສູດນີ້ ກ່ອນເຮົາຊິສະແດງໄດ້ຄືແນວນີ້ ແນ່ນອນເຮົາກໍຕ້ອງມີຖານຂໍ້ມູນຢູ່ແລ້ວເນາະ. ບາດນີ້ຖານຂໍ້ມູນຂອງມັນກໍຄືນີ້ເນາະ ນີ້ຄືເປັນຫ້ອງຖານຂໍ້ມູນຂອງມັນເນາະ. ຂໍ້ມູນທີ່ເຮົາເກັບເຂົ້າມາ ເຮົາຈະເກັບມາເປັນເທົ່າໃດກໍຕາມເນາະ ຢູ່ໃນນີ້ເນາະ ຢ່າງຄອມ ຫຼືສົມມຸດວ່າຕົວນີ້ເປັນ ເປັນຊຸບເປີຄາເນາະ ຕົວຢ່າງເປັນລົດຊຸບເປີຄາ ຕົວຢ່າງເນາະ ຕົວຢ່າງວ່າເປັນຊື່ຂອງລົດເປັນຊຸບເປີຄາ ປະມານນີ້ເນາະ. ຕົວຢ່າງວັນເດືອນປີ ຕົວຢ່າງວັນເດືອນປີວັນທີເທົ່າໃດກໍໄດ້ເນາະ ສົມມຸດວ່າ 10 ເດືອນ 10 ປີ 2020 ກໍໄດ້ເນາະ ຕົວຢ່າງ ບາດນີ້ເຮົາຊິມາໃສ່ສູດ ສູດກໍເຮົາກໍມາສ້າງເນາະ ສ້າງຫົວຂໍ້ໃຫ້ມັນຕົງກັນກັບຫົວຂໍ້ຕົວນັ້ນເນາະ ຄືແນວນີ້ເນາະ. ຫຼືວ່າຄັນເຮົາບໍ່ສ້າງໃໝ່ ເຮົາກໍກັອບເອົາຫົວຂໍ້ຂອງມັນນີ້ມາໂລດ ກັອບຫົວຂໍ້ຂອງມັນນີ້ມາວາງໃສ່ເນາະ ກັອບປີ້ ຄືແນວນີ້ ກັອບປີ້ເອົາແຕ່ສ່ຳນີ້ກໍໄດ້ ສອງລາຍການຕົວຢ່າງກໍໄດ້ເນາະ ກໍມາວາງລົງນີ້ ມາວາງລົງໃສ່ອັນຕົວເຮົາຊິມາສະແດງຂໍ້ມູນນີ້ ຄລິກຂວາແລ້ວກໍພາດລົງເນາະ ຄືແນວນີ້ເນາະ. ບາດນີ້ຄືຕົວນີ້ ເຮົາຈະລົບອອກ ລົບອອກເລີຍກໍໄດ້ເນາະ ຕົວນີ້ເຮົາຈະລົບອອກໄປເລີຍ. ເຮົາຈະມາໃສ່ສູດໃນການຊອກຫາ ໂອເຄ ລົບໄປ ໃສ່ສູດ ເນາະ. ອີກສູດເຮົາຈະມາເລີ່ມວາງໃສ່ຫ້ອງທີສອງເລີຍເນາະ ກໍຄືຫ້ອງຕົວນີ້ ສູດນີ້ແມ່ນເຮົາຈະນຳໃຊ້ສູດ VLOOKUP ໃນການຊອກຫາ ໂອເຄ ເທົ່າກັບ VLOOKUP ພິມໃຫ້ມັນຖືກ ມັນຂຶ້ນມາຄືນີ້ ກົດເອົາເລີຍກໍໄດ້ ແລ້ວໄປຄລິກເອົາສອງບາດເນາະ ແລ້ວເຮົາຈະມາກົດເອົາຕົວນີ້ເນາະ ກົດເອົາຕົວນີ້ ແລ້ວຄັນເຮົາຊິດຶງລາກເນາະ ຫຼືວ່າເຮົາຊິບໍ່ຢາກແກ້ໄຂໃຫ້ມັນຍາກ ກົດ F4 ລັອກໄວ້ກໍໄດ້. ໂອເຄ ວ່າເຮົາຊິກວດຍ້ອນເງິນ ກົດຕົວໃດ F4 ລັອກໄວ້ ໂຕຂໍ້ມູນ ຂໍ້ມູນ ແລ້ວກໍຈຸດ ຈຸດແລ້ວເຮົາຈະມາລາກເນາະ ມາເຂົ້າຖານຂໍ້ມູນເຮົານີ້ເນາະ ມີສອງຫ້ອງ ແລ້ວມາລາກເອົາຫົວຂໍ້ມັນເລີຍ ລາກເອົາເບິດເລີຍຫົວຂໍ້ ລາກເອົາເບິດເລີຍ ແລ້ວເຮົາກໍກົດ F4 ອີກກໍໄດ້ເນາະ ລັອກໄວ້ ແລ້ວກໍຈຸດເນາະ ຈຸດ ຈຸດແລ້ວເຮົາກໍມາພິມຕົວເລກຂອງມັນເຂົ້າໄປ ກໍຄືມັນຈະເປັນຫ້ອງທີສອງເນາະ ມັນຈະນັບຈາກຫ້ອງທຳອິດທີ່ເຮົາລາກ ຄືຫ້ອງ A ຈະເປັນຫ້ອງໜຶ່ງ ຕົວນີ້ຈະເປັນຫ້ອງສອງ ຫ້ອງສາມ ຫ້ອງສີ່ໄປ ແລ້ວກໍຈຸດ ແລ້ວເຮົາກໍໃສ່ຄຳວ່າ for ເນາະ. ຫຼັງຈາກເຮົາໄດ້ແລ້ວ ເຮົາກໍກົດ Enter ແລ້ວມັນຈະ ຈະອອກມາຄືແນວນີ້. ບາດນີ້ຄັນເຮົາໄດ້ຄືແນວນີ້ແລ້ວ ໄດ້ຫ້ອງໜຶ່ງແລ້ວ ເຮົາກໍມາທຳການ copy ສູດ ຫຼືວ່າທຳການດຶງລາກໃຫ້ມັນໄດ້ທຸກຫ້ອງເລີຍເນາະ. ບາດນີ້ຄັນກໍລະນີເຮົາດຶງລາກຄືແນວນີ້ ບາດນີ້ມັນຈະອອກຈະເປັນວັນເດືອນປີເລີຍເນາະ. ເຮົາກໍມີແຕ່ມາປ່ຽນຄ່າຕົວເລກຂອງມັນນີ້ເນາະ ເປັນເລກລຽງຂຶ້ນໄປກໍຄື 3 ອັນນີ້ກໍແມ່ນ 4 4 ທີນີ້ແມ່ນ 5 ລຽງໄປແຕ່ລະຫ້ອງ. 6 7 ລຽງກັນໄປເລື້ອຍໆ. 10 ເນາະ ໄປເລື້ອຍໆຈົນເບິດທຸກຫ້ອງ 10 11 12 13 14 ແລ້ວກໍຫ້ອງສຸດທ້າຍ 15. ເນາະ ປະມານນີ້ ຈະໄດ້ປະມານນີ້. ບາດນີ້ເຮົາຢາກຮູ້ຂໍ້ມູນລະຫັດສິນຄ້າຕົວໃດ ເຮົາກໍພິມໃສ່ນີ້ເລີຍກໍໄດ້ເນາະ. ເອີ້ນວ່າເປັນຊຸບເປີຄາ ຊຸບເປີຄາ ພິມໄປ ຊຸບເປີຄາ ແລ້ວຂໍ້ມູນຂອງມັນກໍຈະປ່ຽນໄປນຳເດ້ເນາະ. ສູດນີ້ກໍບໍ່ມີຫຍັງ ກໍມີແຕ່ເທົ່ານັ້ນຊື່ໆ. ໂອເຄ ເອົາລອງເຮັດນຳເບິ່ງເດີ.